ສະບາຍດີນັກຮຽນຂອງອາຈານເບິດທຸກຄົນ, ມາພົບກັນໃນມື້ນີ້ກະເປັນມື້ວັນທີ 14 ທັນວາ 2025 ເວລາ 6 ໂມງ 56 ນາທີພໍດີ, ກະເປັນມື້ວັນອາທິດເນາະ, ເຊິ່ງວ່າພວກເຮົາກະບໍ່ໄດ້ໄປໂຮງຮຽນມື້ນີ້ເນາະ, ກະອາຈານເອົາບົດເລກ ຫຼືວ່າຫົວບົດສອບເສັງນັກຮຽນເກັ່ງຄະນິດສາດຂັ້ນ ມ.7 ມາຝາກໃຫ້ພວກເຮົາໄປຄົ້ນຄວ້າເນາະ, ແລ້ວກະອາຈານຈະນຳພາແກ້ເນາະ, ແນະນຳວິທີແກ້ໄປພ້ອມໆກັນໃນວິດີໂອນີ້. ບົດເລກທີ່ອາຈານເອົາມາໃນມື້ນີ້ກະແມ່ນມີຢູ່ວ່າ ໃຫ້ຈຳນວນສົນ z ເທົ່າກັບ i ຄູນໃຫ້ i ກຳລັງຜົນບວກຂອງ m ເນາະ, ເຊິ່ງວ່າ m ນີ້ມີຄ່າເທົ່າກັບ 1 ເຖິງ 2026 ແລະ ໄປລົບໃຫ້ຜົນບວກຂອງ i ກຳລັງ n ເນາະ, ເຊິ່ງວ່າ n ນີ້ມີຄ່າເທົ່າກັບ 1 ເຖິງ 2025. ຈົ່ງຂຽນ z ໃນຮູບຮ່າງແຕ້ມໝູ່ມິຕິເນາະ, ອັນນີ້ນີ້ເປັນຄຳຖາມ ສະເພາະຮູບຮ່າງແຕ້ມໝູ່ມິຕິຂອງຈຳນວນສົນ, ພວກເຮົາກໍຄືຊິໄດ້ຮັບຮູ້ໄປແລ້ວເນາະ, ຈຳນວນສົນທີ່ພວກເຮົາເຄີຍຮຽນມາກໍຈະມີສອງຮູບຮ່າງຫຼັກໆເນາະ, ກໍຄືຮູບຮ່າງພຶດສາຄະນິດກັບຮູບຮ່າງແຕ້ມໝູ່ມິຕິເນາະ. ຊັ້ນເຮົາຈະຂຽນຮູບຮ່າງແຕ້ມໝູ່ມິຕິຂອງຈຳນວນສົນຢູ່ໃນຂໍ້ນີ້, ເຮົາກໍຕ້ອງໄດ້ໄປຊອກຫາຄ່າຂອງ i ຄູນໃຫ້ i ກຳລັງຜົນບວກຂອງ m ເນາະ, ແລ້ວກໍໄປຊອກຫາຜົນບວກຂອງ i ກຳລັງ n ນີ້ ມັນເທົ່າກັບເທົ່າໃດເນາະ, ແລ້ວມັນຈະຕົກຢູ່ໃນຮູບຮ່າງຂອງພຶດສາຄະນິດ. ຫຼັງຈາກນັ້ນລະເຮົາຈຶ່ງໄປປ່ຽນເປັນຮູບຮ່າງແຕ້ມໝູ່ມິຕິອີກບາດໜຶ່ງເນາະ. ລາຍລະອຽດເຮົາມາເບິ່ງການແນະນຳວິທີແກ້ຂອງອາຈານໃນມື້ນີ້. ຜິດພາດປະການໃດກໍຂໍໂທດຂໍອະໄພໄວ້ລ່ວງໜ້າເນາະ. ເອົາ ເຮົາມາເບິ່ງບົດແກ້ໄປພ້ອມໆກັນ. ເຮົາຈະມາເລີ່ມຈາກຜົນບວກຂອງ m ເຊິ່ງວ່າ m ນີ້ມີຄ່າຕັ້ງແຕ່ 1 ເຖິງ 2026 ເຮົາກໍຈະບວກໄປເນາະ ຄື 1 ບວກ 2 ບວກ 3 ຈົນຮອດ 2026. ແຕ່ວ່າອາຈານໄດ້ນຳໃຊ້ສູດຂອງຜົນບວກເນາະ ກໍຄືຈະແມ່ນ 2026 ສ່ວນ 2 ນີ້ຄູນໃຫ້ 1 ບວກໃຫ້ 2026 ເນາະ, 1 ບວກໃຫ້ 2026 ກໍຈະເປັນ 2027. ສະເພາະ 2026 ຫານ 2 ກໍຈະໄດ້ຢູ່ 1013 ເນາະ. ຫຼັງຈາກນັ້ນແລ້ວເຮົາກໍເອົາສອງຈຳນວນນີ້ຄູນກັນເນາະ ກໍຈະອອກມາເປັນ 2053351 ເນາະ. ຖືວ່າອາຈານຄູນໄດ້ມາຄືແນວນີ້, ພວກເຮົາກໍລອງໄປຄູນລົງເບິ່ງເນາະ ວ່າມັນອອກແບບນີ້ແທ້ຫຼືບໍ່ເນາະ. ຖ້າວ່າຜິດພາດ ອາຈານກໍຂໍໂທດຂໍອະໄພໄວ້ລ່ວງໜ້າ. ຫຼັງຈາກນັ້ນແລ້ວເຮົາກໍໄປແທນຄ່າຂອງມັນໃສ່ເນາະ, ເຮົາກໍຈະໄດ້ i ກຳລັງ 2053351 ມາຕົວນີ້ເນາະ, ແລ້ວກໍປ່ຽນໃຫ້ຢູ່ໃນຮູບຮ່າງຂອງ 4 ຄູນໃຫ້ 513337 ບວກໃຫ້ 3 ເນາະ. ຫຼັງຈາກນັ້ນແລ້ວ i ກຳລັງ 4 ຄູນໃຫ້ 513337 ນີ້ ມັນຈະອອກເປັນ 1 ເນາະ. ຄັນອອກ 1 ແລ້ວ ກໍຈະເທົ່າກັບ i ກຳລັງ 3 ເພາະວ່າ 1 ຄູນ i ກຳລັງ 3 ແລ້ວມັນອອກ i ກຳລັງ 3 ເດ້. ແຕ່ວ່າ i ກຳລັງ 3 ນີ້ມັນມີຄ່າເທົ່າກັບລົບ i ເນາະ ຖືວ່າເທົ່າກັບລົບ i. ຫຼັງຈາກນີ້ແລ້ວເຮົາກໍຈະໄປແທນຄ່າເນາະ, ແທນຄ່າຂອງ i ກຳລັງຜົນບວກຂອງ m ນີ້ເນາະ ໃສ່ໃນບົດເລກໃນເບື້ອງຕົ້ນຫັ້ນເນາະ, ເຮົາກໍຈະໄດ້ພາກສ່ວນນີ້ກໍຄືຈະເປັນ i ຄູນໃຫ້ i ກຳລັງຜົນບວກຂອງ m ນີ້ ກໍຈະແມ່ນ i ຄູນໃຫ້ລົບ i ເນາະ, ເພາະວ່າລົບ i ນີ້ເຮົາຄິດໄລ່ໄດ້ມາໃນເມື່ອກີ້ນີ້ນີ້ເນາະ, ກໍຈະເປັນລົບ i ກຳລັງ 2 ເນາະ. i ກຳລັງ 2 ເຮົາກຳນົດເອົາ ມັນເທົ່າກັບລົບ 1, ຊັ້ນລົບ 1 ຄູນໃຫ້ລົບຢູ່ທາງໜ້ານີ້ ຫຼືວ່າສຳປະສິດຂອງ i ກຳລັງ 2 ນີ້ ມັນກໍຈະເທົ່າກັບບວກ 1 ເນາະ. ກໍຖືວ່າພາກສ່ວນທຳອິດເຮົາກໍໄດ້ໄປເນາະ, ພາກສ່ວນທຳອິດ ຫຼືວ່າພົດທຳອິດຂອງບົດເລກທີ່ວ່າເພິ່ນໃຫ້ມານະ ເຮົາກໍໄດ້ເທົ່າກັບໜຶ່ງ. ຫຼັງຈາກນັ້ນກໍຍັງເຫຼືອພົດທີສອງ ກໍຄືຜົນບວກຂອງ i ກຳລັງ n ນະ, n ນີ້ມີຄ່າເທົ່າກັບໜຶ່ງເຖິງ 2025 ນີ້ເນາະ, ເຮົາກໍຈະໄປຊອກຫາຜົນບວກຂອງຕົວນີ້, ຊອກຫາຜົນບວກຂອງຕົວນີ້ເນາະ. ຖ້າວ່າເຮົາຂຽນແບບແຈກຢາຍເນາະ ກໍຈະໄດ້ i ບວກ i ກຳລັງສອງ ບວກ i ກຳລັງສາມ ຈົນຮອດບວກ i ກຳລັງ 2025 ເນາະ, ເຮົາກໍໃສ່ສູດຜົນບວກເຂົ້າໄປເນາະ, ກໍຈະເທົ່າກັບ i ຄູນໃຫ້ໜຶ່ງລົບໃຫ້ i ກຳລັງ 2025 ນີ້ ສ່ວນໃຫ້ໜຶ່ງລົບ i ເນາະ. ຫຼັງຈາກນັ້ນແລ້ວເຮົາຈະສັງເກດເຫັນວ່າຕົວ i 2025 ນີ້ນະ ມັນຈະເທົ່າກັບສີ່ຄູນໃຫ້ 506 ບວກໜຶ່ງເນາະ, ແລະ i ກຳລັງສີ່ຄູນໃຫ້ 506 ນີ້ ມັນພັດອອກໜຶ່ງເນາະ, ອອກໜຶ່ງ. ຕົວນີ້ນີ້ມັນຈະເທົ່າກັບ i ເນາະ, ເພາະວ່າໜຶ່ງຄູນ i ນີ້ມັນຈະເທົ່າກັບ i ເດ້ເນາະ, ກໍຖືວ່າເຮົາໄດ້ເທົ່າກັບ i. ແລ້ວຫຼັງຈາກນັ້ນເຮົາກໍໄປແທນໃສ່ບົດເລກຂອງພວກເຮົາຢູ່ໃນເບື້ອງຕົ້ນຫັ້ນເນາະ, ເລກຢູ່ໃນເບື້ອງຕົ້ນກໍຄືຜົນບວກຂອງຕົວນີ້ນີ້, ຜົນບວກຂອງ i ກຳລັງ n ນີ້ເນາະ, ມັນກໍຈະເທົ່າກັບ i ຄູນໃຫ້ໜຶ່ງລົບ i ເນາະ, i ຕົວນີ້ນີ້ກໍຄືທີ່ວ່າພວກເຮົາຊອກມານີ້, i ກຳລັງ 2025 ນີ້ມັນອອກ i ເດ້, ເຮົາກໍມາແທນໃສ່. ຫຼັງຈາກນັ້ນລະ ເຮົາກໍຄູນ i ນີ້ເຂົ້າໄປໃນວົງເລັບນີ້, ຕົວນີ້ກໍຈະກາຍເປັນ i ຕົວນີ້ກໍຈະເປັນລົບ i ກຳລັງສອງນະ, ຊັ້ນເຮົາຈະໄດ້ຮູບຮ່າງນີ້ມາ. ຫຼັງຈາກນັ້ນແລ້ວ i ກຳລັງສອງນີ້ມັນເທົ່າກັບລົບໜຶ່ງເນາະ, ລົບໜຶ່ງຄູນໃຫ້ລົບຕົວນີ້ມັນກາຍເປັນບວກໜຶ່ງ, ເຮົາກໍສາມາດປ່ຽນມາເປັນຮູບຮ່າງນີ້ໄດ້, ກໍຄືໜຶ່ງບວກໃຫ້ i ນີ້ ລະສ່ວນໃຫ້ໜຶ່ງລົບ i ເນາະ, ຫຼັງຈາກນັ້ນລະກໍຄູນຕົວຂາດຄູ່ຂອງພູດນີ້ເຂົ້າຈຳນວນພູດ ແລ້ວກໍພູດເນາະ, ເຮົາຈະໄດ້ຮູບຮ່າງນີ້ມາເນາະ. ທີນີ້ເຮົາກໍໃສ່ເອກະຜົນເຂົ້າໄປແລ້ວລະ, ກໍຄື a ກຳລັງສອງລົບ b ກຳລັງສອງ ແມ່ນບໍ່ ນີ້ເນາະ. ຊັ້ນຕົວນີ້ປົກກະຕິແລ້ວມັນຈະເປັນ i ກຳລັງສອງ ລະອາຈານລະແທນຄ່າໃສ່ເລີຍ ຕົວນີ້ນະ ມັນເປັນລົບໜຶ່ງ, ບໍ່ໃຫ້ພວກເຮົາງົງເດີ ຕົວນີ້ນະ. ຫຼັງຈາກນັ້ນແລ້ວ ຈຳນວນພູດນີ້ເຮົາກໍຄູນໜຶ່ງເຂົ້າມານີ້ກໍເປັນໜຶ່ງ, ຄູນໜຶ່ງມາຫາຕົວນີ້ກໍເປັນ i ຄູນ i ມາຫາໜຶ່ງນີ້ກໍເປັນບວກ i ຄູນ i ມາຫາ i ນີ້ເປັນ i ກຳລັງສອງ, ອາຈານລະແທນຄ່າຂອງ i ກຳລັງສອງໃສ່ເລີຍ ເປັນລົບໜຶ່ງເນາະ, ບວກໜຶ່ງລົບໜຶ່ງກໍເປັນສູນ, i ບວກ i ກໍເປັນສອງ i. ຕົວນີ້ກໍໄດ້ສອງ i ສ່ວນສອງ, ເຮົາກໍຮອນສອງອອກ ກໍຍັງເຫຼືອ i ເນາະ, ກໍສະແດງວ່າຜົນບວກຂອງ i ກຳລັງ n ທີ່ວ່າ n ນີ້ເທົ່າກັບໜຶ່ງເຖິງ 2025 ນີ້ ມັນກໍຈະມີຄ່າເທົ່າກັບ i. ກໍຖືວ່າຈາກບົດເລກທີ່ວ່າເພິ່ນໃຫ້ມາຫັ້ນ ບົດທີໜຶ່ງ ບົດທີສອງ ຖືວ່າເຮົາໄດ້ຄ່າຄົບຖ້ວນແລ້ວ, ແລ້ວເຮົາກໍໄປແທນໃສ່ເນາະ, ຖືວ່າເຮົາໄປແທນໃສ່. ຫຼັງຈາກທີ່ວ່າເຮົາໄດ້ຄ່າຂອງແຕ່ລະພົດມາແລ້ວເນາະ, ເຮົາກໍໄປແທນໃສ່ບົດເລກຢູ່ໃນເບື້ອງຕົ້ນທີ່ວ່າເພິ່ນໃຫ້ມາ ກໍຄືຕົວນີ້ເນາະ, ກໍແທນຄ່າໃສ່ ແລ້ວເຮົາຈະໄດ້ຮູບຮ່າງພຶດສາຄະນິດຂອງຈຳນວນສົນມາ ກໍຄືໜຶ່ງລົບໃຫ້ i, ໜຶ່ງນີ້ເປັນຄ່າຂອງພົດທຳອິດນີ້ i ນີ້ກໍເປັນຄ່າຂອງພົດທີສອງເນາະ ທີ່ວ່າເຮົາຫາກໍຊອກມາໃນເມື່ອກີ້ນີ້ເນາະ. ຫຼັງຈາກນັ້ນລະ ເຮົາກໍໄປຜັນປ່ຽນຮູບຮ່າງພຶດສາຄະນິດຂອງຈຳນວນສົນນີ້ໃຫ້ຢູ່ໃນຮູບຮ່າງແຕ່ມຸມ ໂດຍອີງໃສ່ບົດຮຽນຂອງເຮົາເນາະ ວ່າຮູບຮ່າງທົ່ວໄປຂອງຈຳນວນສົນ ທີ່ວ່າເປັນຮູບຮ່າງແຕ່ມຸມຫັ້ນ ກໍຈະແມ່ນ z ເທົ່າກັບ r ຄູນໃຫ້ກົດອັນຟາບວກ i ຊິນອັນຟາເນາະ, ແຕ່ວ່າໃນແບບຮຽນນັ້ນເພິ່ນໃຫ້ເປັນມຸມຟີມາເນາະ, ອາຈານເຮົາມາຂຽນນີ້ເປັນມຸມອັນຟາເນາະ, ກໍຖືວ່າໄດ້ຄືກັນ. ແລະ ເບື້ອງຕົ້ນນີ້ເຮົາຈະໄດ້ໄປຊອກຫາໂມດູໂລຂອງຈຳນວນສູນກ່ອນ ກໍຄືຊອກຫາຄ່າຂອງ r ນີ້ເນາະ. ກໍອີງໃສ່ເນື້ອໃນບົດຮຽນຫັ້ນລະ ເຮົາກໍຈະໄດ້ r ນີ້ເທົ່າກັບຮາກຂັ້ນສອງຂອງໜຶ່ງກຳລັງສອງ ໜຶ່ງກຳລັງສອງນີ້ແມ່ນຄ່າຂອງ a ເດ້ນີ້ a ມີຄ່າເທົ່າກັບໜຶ່ງເດ້ເນາະ a ມີຄ່າເທົ່າກັບໜຶ່ງ ຈາກນັ້ນກໍແທນໃສ່ກໍຈະເປັນໜຶ່ງກຳລັງສອງ ບວກໃຫ້ b ກຳລັງສອງ ກໍຄືລົບໜຶ່ງກຳລັງສອງເນາະ b ນີ້ແມ່ນພາກສ່ວນສຳນຶກ ກໍມີຄ່າເທົ່າກັບລົບໜຶ່ງ b ນະ ແທນໃສ່ກໍຈະໄດ້ r ເທົ່າກັບຮາກຂັ້ນສອງຂອງສອງ. ຫຼັງຈາກນັ້ນແລ້ວເຮົາກໍໄປຊອກຫາມຸມອັນຟາຫັ້ນ ໂດຍນຳໃຊ້ບົດຮຽນກ່ຽວກັບອາກຸມັງຫັ້ນເນາະ ກໍຄືຕັ້ງອັນຟານີ້ມັນກໍຈະເທົ່າກັບ b ສ່ວນ a ແຕ່ວ່າຢູ່ໃນນີ້ b ມັນເທົ່າກັບລົບໜຶ່ງ a ມັນເທົ່າກັບໜຶ່ງ ຫານກັນລົງມາມັນຈຶ່ງເທົ່າກັບລົບໜຶ່ງ ຕັ້ງອັນຟານະ. ຢູ່ໃນບົດຮຽນຫັ້ນເພິ່ນແທນຕັ້ງອັນຟານີ້ເປັນຕັ້ງຂອງມຸມຟີເດີເນາະ ແລະ ຕັ້ງຂອງມຸມລົບ 45 ນີ້ ມັນເທົ່າກັບລົບໜຶ່ງເນາະ ມຸມພິເສດ ເປັນມຸມພິເສດນະ. ໂຕນີ້ນີ້ ຖ້າວ່າຜູ້ໃດບໍ່ຈື່ ອັນນ່າ ການຊອກຫາມຸມພິເສດຂອງຕຳລາແຕ້ມມຸມມິຕິ ກະໃຫ້ໄປເບິ່ງຄລິບຍ້ອນຫຼັງຂອງອາຈານໄດ້ເນາະ ເພາະວ່າອາຈານເຄີຍອະທິບາຍໄວ້ຢູ່ໂຕນີ້ເນາະ. ລະເຮົາຈະໄດ້ອັນຟານີ້ ມັນກໍຈະເທົ່າກັບລົບ 45 ອົງສາເນາະ ຖືວ່າເຮົາອ່ານເອົາມຸມອັນຟາເລີຍເນາະ. ແລ້ວກະລອງນີ້ ອັນຟານີ້ມັນກໍຈະກົງກັບອີກມຸມໜຶ່ງ ກໍຄືມຸມ 315 ອົງສານີ້ເນາະ ຖືວ່າເຮົານຳໃຊ້ສອງຄ່ານີ້ໄດ້ເນາະ ນຳໃຊ້ຄ່າໃດກໍໄດ້. ອັນ ເຮົາກໍຈະໄດ້ຮູບຮ່າງແຕ້ມມຸມມິຕິຂອງຈຳນວນສູນ z ເນາະ ກໍຄືຈະເທົ່າກັບຮາກຂັ້ນສອງຂອງກົດລົບ 45 ອົງສາ ບວກໃຫ້ i ຊິນ 45 ອົງສາ ຫຼື z ນີ້ຈະເທົ່າກັບຮາກຂັ້ນສອງຂອງສອງຄູນໃຫ້ກົດ 315 ອົງສາ ບວກໃຫ້ i ຊິນ 315 ອົງສາເນາະ. ກໍຖືວ່າເຮົາໄດ້ຄຳຕອບຂອງບົດເລກເນາະ ຕາມທີ່ຕ້ອງການເນາະ. ກໍຖືວ່າມັນເປັນຄຳຕອບສຸດທ້າຍຂອງບົດເລກທີ່ວ່າອາຈານແນະນຳໃນການແກ້ຫົວບົດສອບເສັງນັກຮຽນເກັ່ງວິຊາຄະນິດສາດໃນມື້ນີ້ນະ. ກະພວກເຮົາໄປເບິ່ງຄືນເນາະ ຕົວໃດບໍ່ເຂົ້າໃຈກໍສາມາດຂຽນຄອມເມັນໄວ້ກ້ອງວິດີໂອຂອງອາຈານ ທີ່ວ່າອາຈານໄດ້ອະທິບາຍໄປໃນມື້ນີ້ເນາະ ຫຼືວ່າຊິຕິດຕໍ່ຫາອາຈານທາງສ່ວນໂຕເລີຍກໍໄດ້ເນາະ. ຊັ້ນກໍຂໍໃຫ້ທຸກຄົນໄປທົບທວນຄືນເນາະ. ຄລິບນີ້ກໍເປັນຕອນທີ 37 ແລ້ວເດ້ເນາະ ກໍສະແດງວ່າແມ່ນມີຢູ່ 37 ຂໍ້ ທີ່ວ່າອາຈານໄດ້ນຳສະເໜີຫົວບົດນັກຮຽນເກັ່ງວິຊາຄະນິດສາດຂັ້ນ ມ.7 ຫັ້ນນະເນາະ ຖືວ່າເປັນ 37 ຂໍ້ແລ້ວເນາະ. ຂໍ້ໃດທີ່ວ່າພວກເຮົາຍັງບໍ່ເຂົ້າໃຈ ພວກເຮົາກໍໄປເບິ່ງຄລິບຂອງອາຈານຍ້ອນຫຼັງເລີຍເນາະ. ແຕ່ວ່າຜິດພາດປະການໃດກໍຂໍໂທດຂໍອະໄພໄວ້ລ່ວງໜ້າເນາະ. ມີຫຍັງພວກເຮົາກໍສາມາດແລກປ່ຽນບົດຮຽນກັນໄດ້ ແນະນຳອາຈານໄດ້ເນາະ ໂດຍການຕິດຕໍ່ຫາອາຈານສ່ວນໂຕເລີຍກໍໄດ້ ຫຼືວ່າຊິຂຽນຄອມເມັນໄວ້ກ້ອງຄລິບວິດີໂອຂອງອາຈານກໍໄດ້ເນາະ. ເອົາ ຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ. ພົບກັນໃໝ່ໃນຄລິບຕໍ່ໄປ.